ເຂົ້າກິນບໍ່ນີ້? ອັນນີ້ເຂົ້າປຸ້ ເຂົ້າກິນໝົດແລ້ວ. ອັນນີ້ເຂົ້າກິນນະ ເຂົ້າກິນນະໝົດ. ເຂົ້າຈົ່ງໄວ້ຕົກກາ. ໂອ້ ຢ່າມາເຂົ້າກິນ ອັນນີ້ເຂົ້າສານເນາະ ອັນນີ້. ອັນນີ້ບໍ່ເຂົ້າກິນນະ? ອັນນີ້ເຂົ້າເຈົ້າ ຫຸງເຂົ້າ ຫຸງເຂົ້າກິນບໍ່? ມື້ເລີ່ມຫຸງກໍຫຸງ ອັນນີ້ເຂົ້າໜຽວ. ອັນນີ້ບໍ່ເຂົ້າກິນແຕ່ລະມື້ນະ? ອັນນີ້ເຂົ້າ ເລີຍຕອນນີ້ເນາະ. ເອົາ ນີ້ເຮືອນເພິ່ນກໍຍັງເອົາໄພລານ ຂ້ອຍບໍ່ຄິດວ່າຊິມີເຮືອນແນວນີ້ແຖວບ້ານເຮົາທຸກຄົນເອີຍ ຄິດວ່າໝົດ ໝົດແລ້ວເດ້. ນີ້ໄຟຕໍ່ມາແຕ່ເຮືອນເຂົາເນາະ. ໄຟກໍຕໍ່ ເຂົາຕໍ່ເຮືອນ. ໂອ້ ຕໍ່ໄຟເຮືອນເຂົາມາໃຊ້ນຳ. ເສຍຄ່າໄຟນຳເຂົາເດືອນເທົ່າໃດນີ້? ກະບາງເດືອນກະຄັນມີກະເສໝົດ ມີ ມີກະເສ 20 ພັນ ເພາະວ່າມີໄດ້ໃຊ້ເພື່ອຫຼາຍໂທລະສັບໜ່ວຍໜຶ່ງ ກັບພັດລົມໜ່ວຍໜຶ່ງ ກັບໄຕ້ກະໄຕ້ແຕ່ກິນເຂົ້າຊື່ໆ ກິນເຂົ້າຢາແລ້ວກະປິດໄວ້. ໂອ້ ປະຢັດເນາະ. ມີ ມີຄື ກ່າວທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງ ສະບາຍດີຕອນສາຍໆ ຕາເວັນກະເຕາະໜ້າເຕາະຕາລະ. ເອົາ ມື້ນີ້ພົບພໍ້ກັບບ່າວທອງອີກຄືເກົ່າ ພໍ່ແມ່ພີ່ນ້ອງເອີຍ ກຳລັງຊິເດີນທາງເຂົ້າໄປໃນບ້ານນະ. ພໍດີມີທາງເຂົາເຈົ້າຫາທຸກຄົນເອີຍ ຫາເຮືອນຊ່ອຍ ແຕ່ປີແລ້ວນະ ບ່າວທອງໄປໄດ້ໄປຖ່າຍ ທຸກຄົນເອີຍ ເພິ່ນວ່າຂາດເຂີນແຮງ ພໍ່ແມ່ພີ່ນ້ອງເອີຍ. ຊິແມ່ນຄວາມຈິງຫຼືບໍ່ ຂ້ອຍກໍຍັງບໍ່ທັນເຫັນຈັກເທື່ອ. ເຮືອນຊານບ້ານຊ່ອງເພິ່ນກະ ຄົນໃນບ້ານນະ ບ່າວທອງຍັງບໍ່ເຄີຍເຫັນເຮືອນເພິ່ນກະ ແຕ່ວ່າເຂົາເຈົ້າກໍເວົ້າລຳບາກແຮງ ພໍ່ແມ່ພີ່ນ້ອງ. ນ້ຳໃນກໍໃຊ້ນຳເຂົາເຈົ້າ ວ່າເຂົ້າກິນກໍບໍ່ມີ ແມ່ນຄວາມຈິງຫຼືບໍ່? ແຕ່ປີແລ້ວທີ່ຂ້ອຍໄດ້ຍິນນະ ແຕ່ວ່າເຂົາມາຫາປີນີ້ນະ ກໍວ່າມາເບິ່ງຊ່ອຍແດ່ວ່າ ໄປ ຂ້ອຍຊິເຂົ້າໄປເບິ່ງນຳເຂົາເຈົ້າ ພໍ່ແມ່ພີ່ນ້ອງເອີຍ ຊິຖ່າຍໃຫ້ເບິ່ງນະ. ນີ້ຕາກ້ອງ ສະບາຍດີ ສະບາຍດີ ພາໄປຄືເກົ່າ. ເປັນກ້ອງໃຫ້ບ່າວທອງນີ້ ດຽວຊິພາໄປຫຼິ້ນບຸນພ້ອມແດ່ ຈັກມື້ນີ້ໄດ໋. ໂອ້ ມີໄດ໋ເອີຍ ມີບຸນມື້ນີ້ນະ ມີບຸນເດ້ມື້ນີ້ ມື້ອື່ນນະ ໄປກໍໄປ. ເອົາ ເຂົ້າບ້ານໃຫຍ່ກ່ອນພີ່ນ້ອງເອີຍ. ເອົາ ພໍດີອັນບ່າວທອງກະຈັກຊິແນວເດີລະ ພໍ່ແມ່ພີ່ນ້ອງເອີຍ ຍັງບໍ່ເຄີຍເຫັນນະ. ເຮືອນເພິ່ນກະຈັກນ້ອຍໃຫຍ່ສ່ຳເດີ ຄົນກະຈັກຫຼາຍສ່ຳເດີ. ດຽວໄປສຳພາດໄປເບິ່ງນຳກັນ ພໍ່ແມ່ພີ່ນ້ອງ ຖາມຂ່າວເພິ່ນກ່ອນ. ຈ້ອຍບໍ່ ຈ້ອຍບໍ່ ຕິດເທົ່າໃດນ້ຳມັນນີ້ເຈ? ຄ່າບັດ ຄ່າເຕີມເນັດ. ຂອບໃຈ. ເອົາບໍ່ຄ່າເນັດນັ້ນ? ເຕີມບໍ່? ສົ່ງໃຫ້ແຕ່ຄືນນີ້ ປີໜ້າເຮີຢູ່. ພາກັນເຕີມເນັດກ່ອນທຸກຄົນເອີຍ. ໂອ້ ລົງ ລົງ ຕົກເຮືອນກີ້ນະ ເປັນເພີ. ເປັນພີເລີ ໂປແຕະບໍ່? ໂອ້ ເນາະ ປູນນີ້ເຈີນ. ໂອ້ ປູນເຈີນທຸກຄົນເອີຍ ອັນຕະລາຍ. ເອົາລົດພາໄປສັກຢາແດ່ ຕາຢ້ານນະ. ພາກັນເຂົ້າໄປໃນບ້ານພຸ້ນລະທຸກຄົນນະ. ພາກັນແວະເຕີມເນັດເມື່ອກີ້ນະ ຄ່າເນັດເຂົາ. ພໍດີໃຊ້ເນັດເດືອນໜຶ່ງ 95 ພັນທຸກຄົນ ແຕ່ວ່າຂ້ອຍເດືອນນີ້ໃຊ້ໄປ 150,000 ລະ 150,000 ລະ. ເປັນຈັ່ງໃດເດ້ເນາະ? ຖ່າຍເລາະກັນເອງ ພາເລາະບ້ານ ບໍ່ຄ່ອຍໄດ້ເຮົາມາທຸກຄົນເລີຍ. ເຂົ້າເລີຍ. ໂອ້ຍ ມັກແທ້ໆເນາະ ແຕ່ແມງເລົ່າ. ເພິ່ນກໍຢູ່ຊອກຫຼີກເນາະ. ນ້ອຍໆ ເຮີ້ຍ. ເອົາ ແມ່ນ້ອຍຫັ້ນ ຈະດອກແມ່ນ້ອຍຫັ້ນເນາະ. ນີ້ບໍ່ເຮີນນະ ຫຼັງນີ້ບໍ່? ໂອ້ ໂອ້ຍ ມາ ມາ ໝາກໂມເຮີ້ຍ. ເລີນີ້ ເລີນີ້ນະ ສ້າງ ສ້າງແຮງລະ. ນີ້ບໍ່? ອັນນີ້ບໍ່ຜູ້ສາວນະ? ຜູ້ສາວບໍ່ນີ້ນະ? ເຮືອນເຈົ້າຂອງເຮືອນນະ. ນີ້ບໍ່? ສະບາຍດີ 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 ສະບາຍດີ. ເຈົ້າຂອງ ອັນນີ້ບໍ່ເຈົ້າຂອງເຮືອນ? ລົງມາຖາມຂ່າວກ່ອນ ແມ່ນຄວາມຈິງຢູ່ບໍ່? ນີ້ບໍ່ເຮືອນນະ? ເອົາ ຫຍັບມາຜູ້ສອນ ແນະນຳຊື່ດູ. ເອົາທາງນີ້ເດີ ເພາະວ່າມັນແດດລົງມານີ້ ຈັກເທື່ອ ໝົດຄົບໄດ໋. ໝົດນີ້ບໍ່? ຫຍັບມາສອນ. ຊື່ກະ ບໍ່ ຊື່ເຮົານີ້ບໍ່? ຊື່ເຈົ້ານະ. ຊື່ແກ້ວ. ເອື້ອຍແກ້ວ. ມີລູກຈັກຄົນ? ສອງ. ສອງຄົນ. ລູກຊາຍ ລູກຊາຍທັງໝົດ. ໂອ້ ພໍດີເປັນນ້ອງຂ້ອຍນັ້ນ. ເອົາ ມີເຮືອນຊານບ້ານຊ່ອງເພິ່ນແໝ ເອື້ອຍແກ້ວ ທຸກຄົນເອີຍ. ມີເຮືອນເພິ່ນ ດຽວຈັ່ງພາເລາະເບິ່ງເຮືອນເພິ່ນນະ. ເປັນແນວໃດ ຄືເຂົາເວົ້າ ມີເຂົ້າກິນເພິ່ນບໍ່? ເຂົ້າກະຊື້ເອົາ. ຊື້ເອົາ. ອອກມາຢູ່ນີ້ຈັກປີແລ້ວນີ້? ອອກມາເດືອນ 6 ປີແລ້ວນີ້. ຢູ່ສອງຄົນກັບລູກບໍ່? ສາມຄົນ. ໂອ້ຍ ໂອ້ ເພິ່ນໄປໃສນີ້? ຜົວກະໄປຮັບຈ້າງ. ໄປຮັບຈ້າງຫະ? ແບບໄປຮັບຈ້າງລາຍວັນນີ້ນະ ຫາເງິນມາຊື້ເຂົ້າ. ຫາເງິນແລ້ວຜົວເພິ່ນນະທຸກຄົນ. ເອົາ ດຽວ ອັນນີ້ ດຽວຊິພາເລາະເຮືອນຊານບ້ານຊ່ອງເພິ່ນທຸກຄົນ. ໄປ ພາຂ້ອຍເລາະເບິ່ງກ່ອນ ແນວອື່ນຢູ່ເອົາຫຼາຍ. ຫຍັບມາສອນ ຕາກ້ອງກໍມີຮ້ອຍໄປເລີຍນະ. ໄປທາງເລີຍ. ດຽວຂ້ອຍຊິ ໄປທາງຫຼັງຜູ້ບໍ່ ຫຼືໄປທາງ ເອົາທາງໃນກ່ອນ. ຕາກ້ອງກໍບໍ່ໂອເຄໄປເລີຍນະ ກ່ອນນີ້ນະ. ເອົາພີ້ ພີ້ເລີຍຢູ່ນີ້. ອັນນີ້ກໍແອ່ງນ້ຳ. ນ້ຳມາແຕ່ຊິເລີ? ນ້ຳກໍເອົາໄດ້ນຳເຂົາ. ໄດ້ນ້ຳນຳເຂົາບໍ່? ບາງເທື່ອກໍເຂົາມີກໍໄປຫາບເອົາ. ຫາບເອົາ. ຟືນໄຟເດ້? ຟືນໄຟກໍເຂົາຕໍ່ເຮີ. ເຂົາຕໍ່ໄຟນຳເຂົາ. ນີ້ບໍ່ເຮືອນ ໄປພາເຮົາທາງໃນໄດ້ບໍ່? ເຮົາກໍໄດ້. ເອົາ ປັດເກີບກ່ອນ. ເຮືອນຊານທຸກຄົນ ຫ້ອງນອນ. ອັນນີ້ກໍບ່ອນນອນ. ຫ້ອງນອນ ຖ່າຍເລີຍໄດ໋ ຂໍອະນຸຍາດໄດ້. ຫ້ອງນອນເພິ່ນເນາະ. ອັນນີ້ກໍອັນລູກ ອັນລູກສອງຄົນ. ເຂົ້າກິນບໍ່ນີ້? ອັນນີ້ເຂົ້າປຸ້ ເຂົ້າກິນໝົດແລ້ວ. ອັນນີ້ເຂົ້າກິນນະ ເຂົ້າກິນນະໝົດ. ເຂົ້າຈົ່ງໄວ້ຕົກກາ. ໂອ້ ຢ່າມາເຂົ້າກິນ ອັນນີ້ເຂົ້າສານເນາະ ອັນນີ້. ອັນນີ້ບໍ່ເຂົ້າກິນນະ? ອັນນີ້ເຂົ້າເຈົ້າ ຄືເຂົ້າ ຫຸງເຂົ້າກິນບໍ່? ມື້ເລີ່ມຫຸງກໍຫຸງ. ອັນນີ້ເຂົ້າໜຽວ. ອັນນີ້ບໍ່ເຂົ້າກິນແຕ່ລະມື້ນະ? ອັນນີ້ເຂົ້າ ເລີຍຕອນນີ້ເນາະ. ເອົາ ນີ້ເຮືອນເພິ່ນກໍຍັງເອົາໄພລານ. ຂ້ອຍບໍ່ຄິດວ່າຊິມີເຮືອນແນວນີ້ແຖວບ້ານເຮົາທຸກຄົນເອີຍ ຄິດວ່າໝົດ ໝົດແລ້ວເດ້. ນີ້ໄຟຕໍ່ມາແຕ່ເຮືອນເຂົາເນາະ. ໄຟກໍຕໍ່ ເຂົາຕໍ່ເຮີ. ໂອ້ ຕໍ່ໄຟເຮືອນເຂົາມາໃຊ້ນຳ. ເສຄ່າໄຟນຳເຂົາເດືອນເທົ່າໃດນີ້? ກະບາງເດືອນກະຄັນມີກະເສໝົດ ມີກະເສ 20 ພັນ ເພາະວ່າມີໄດ້ໃຊ້ເພື່ອຫຼາຍໂທລະສັບໜ່ວຍໜຶ່ງ ກັບພັດລົມໜ່ວຍໜຶ່ງ ກັບໄຕ້ກະໄຕ້ແຕ່ກິນເຂົ້າຊື່ໆ ກິນເຂົ້າຢາແລ້ວກະປິດໄວ້. ໂອ້ ປະຢັດເນາະ. ມີເຄື່ອງ ມີພັດລົມໜ່ວຍໜຶ່ງເນາະ ລູກສອງຄົນ. ຄັນເທີລູກກະ ເປີດຢູ່ພີ້ ຄັນເທີລູກກະແລ້ວແມ່. ເປີດຢູ່ເນາະພີ້ ຢູ່ເນາະພີ້. ຄັນເທີລູກກໍປິ່ນໄປຊ່ວຍລູກເພິ່ນແລ້ວແມ່ເນາະ. ເອົາ ກໍເປີດຢູ່ເນາະພີ້. ລູກເພິ່ນສອງຄົນທຸກຄົນເດີ ດຽວຊິຖ່າຍໃຫ້ເບິ່ງພ້ອມລູກ. ອັນນີ້ເຮືອນເພິ່ນ ກາງແພຢາງເອົາ. ອັນນີ້ກໍເຮືອນໂຄ ທັນລະເທພື້ນ ເຮືອນໂຄ. ໂຍ ເອົາມາແນ່. ນ້ຳກິນບໍ່? ໄປຍ່າງໄປກ່ອນທາງໜ້າເຈົ້ານະ. ນ້ຳກິນ ນ້ຳກິນອັນນີ້. ເຮືອນເພິ່ນກໍຫາກໍອອກມາເນາະ. ອອກມາເດືອນ 6 ຢູ່ແລ້ວ. ກິນເຂົ້າກັບເພິ່ນເຊົ້ານີ້. ຈີ່ນາຍ ຈີ່ນາຍ ການຈີ່ນາຍ. ໂອ້ ຜົວເພິ່ນໄປຮັບຈ້າງແລ້ວທຸກຄົນເອີຍ ຫາຊື້ເຂົ້າກິນວະ. ທາງນີ້ທາງຫຼັງໂຄບໍ່? ດິນເດ້ ດິນເຈົ້າບໍ່ນີ້ນະ? ບໍ່ ດິນເຂົາປຸກ ຂໍປຸກນຳເຂົາປ່າ. ໂອ້ ຂໍປຸກນຳເຂົາດິນກະ ເຂົາເຮີປຸກຊ່ຳໄດ້. ໂອ້ ຍັງໄຄເດ້ເຂົາເຮີປຸກເນາະ. ດຽວມີບ່ອນຢູ່ເດ້ ພາແຕ່ລູກຢູ່ນາລະເຂົາລະເຮີປຸກນຳ. ແຕ່ເກົ່ານອນນາບໍ່? ນອນນາໄດ້ຈົນລູກໃຫຍ່ ນອນນາຕັ້ງແຕ່ລູກຍັງນ້ອຍ. ໂອ້ ຈັກປີແລ້ວດຽວນີ້? ຂ້ອຍນະບໍ່? ລູກເຈົ້ານະ? ລູກຂ້ອຍນະ 11 ປີ. 11 ປີແລ້ວ ສະຫຼຸບເຈົ້ານອນຢູ່ນາ 10 ປາຍປີນີ້ເນາະ. ລູກເຮົາໂຮງຮຽນແລ້ວມັນຍາກແລ້ວ ເຂົາກໍເລີຍເຮົາປຸກເຮືອນຢູ່ນີ້. ໂອ້ ລູກຍັງເຮົາໂຮງຮຽນຢູ່ບໍ່ດຽວນີ້ກະ? ຜູ້ອ້າຍນະຄະ ເຮົາ ປ.5. ໂອ້ ດີແລ້ວຊະ ຍັງມີເຮົາໂຮງຮຽນ. ໂອ້ ໜູກໍມີເນາະ ປີ້ງໜູນະຮະ ໜູນ້ອຍຕົວໜຶ່ງ. ເອົາອອກມາໃນເຮືອນທຸກຄົນ ນີ້ດອກໄຟໃສ່ເຮືອນໂຄ ແຕ່ງຢູ່ໂຄກິນກັນຢູ່ນີ້ເນາະ. ໂອ້ ໂອ້ ຕາກ້ອງກະມີແພ້ພຸດ ນັ່ງເຝົ້າ. ໂອ້ ເຮືອນເພິ່ນມາຂໍຢູ່ດິນເຂົາເນາະ. ໄປໆ ຍ່າງໄປທາງພຸ້ນ. ເບິ່ງຂ້າງນີ້ ເພິ່ນເລີ່ມມາອັນທ້າຍແຕ່ປີແລ້ວນີ້ທຸກຄົນ ກໍໄດ້ຍິນຢູ່ ແຕ່ວ່າບໍ່ທັນມາ ເຂົາຫາຢູ່ ຖາມຢູ່ວ່າ ເຮືອນກັນເນາະ ເຂົ້າກິນເພິ່ນກໍບໍ່ມີເນາະ. ເອົາ ມາຂໍຢູ່ດິນເຂົາເຈົ້າໄດ້. ເອົາ ຊິລະລູກຊາຍເຈົ້ານະ? ລົດຖີບເຂົາຊື້ເຮີ ເຂົາອີ່ຕົນຍ່າງໄປໂຮງຮຽນ. ໂອ້ ນອນຢູ່ນາເດ້ຊະ ເນຍ ໄທຕົ້ນເຜິ້ງຊື້ເຮີ. ໄທຕົ້ນເຜິ້ງຊື້ເຮີ. ຜູ້ເລີ ຜູ້ໃຫຍ່ນີ້? ນີ້ພີ່ລູກຂ້ອຍ. ອໍ ສອງຄົນນີ້. ໂອ້ ລູກຊາຍ ສະບາຍດີນະ ຫາມກ້ອງນະ. ສະບາຍດີດູ ສະບາຍດີ. ຍົກມືຂຶ້ນ ນົບ. ຜູ້ນີ້ເດ້ ເພິ່ນມາເດ້ ສະບາຍດີແມ່ ແລ້ວ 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 ຮຽນຫ້ອງ ປ.5 ຜູ້ນີ້ເນາະ. ຮຽນຫ້ອງ ປ.5. ອັນນີ້ຄືວ່າ ອັນນີ້ກໍລູກສາວແມ່ນເນາະ. ຫຼານ. ໂອ້ ຢູ່ບ້ານໃຫຍ່ທຸກຄົນ ຢູ່ໃນບ້ານວຽງນີ້ແຫຼະ ແຕ່ວ່າອັນນີ້ມັນຢູ່ໃນໂຕບ້ານໃຫຍ່ນະ ມັນຊິມີຊອກຫຼີກໄປຫຼາຍບ່ອນຫຼາຍບ່ອນ. ໃນເຮືອນ ສະໄຕໂມເດີນເຮືອນກະ ໄມ້ລີຄລາຍຍັງມີພໍ. ອັນນີ້ເດ້ ຜູ້ສາວບໍ່ນີ້ນະ? ຜູ້ສາວ ມຂ. ຈະໂສດໄດ້ ໂສດບໍ່ນີ້ນະ? ໂສດໂຜເຜີເນາະ. ເອົາ ໃນເຮືອນເພິ່ນກະທຸກຄົນເອີຍ ເອົາ ພິຈາລະນານຳກັນ ພໍ່ແມ່ພີ່ນ້ອງເອີຍ ພໍ່ທອງກະຫາກະມາເຫັນແບບນີ້ແຫຼະ ເຮືອນເພິ່ນກະ ປູກຍານບໍ່ນີ້ນະ. ມານັ່ງນຳແມ່ພີ້ດູ ມາພີ້ດູ ນັ່ງເອງແມ່ພີ້ດູ ມາພີ້ ມາ ພີ້ມາ. ນີ້ລູກຊາຍເພິ່ນກະທຸກຄົນເດີ ນີ້ຜູ້ໃຫຍ່ ອາຍຸກະ ເຈົ້າອາຍຸຈັກປີລະ? ຂ້ອຍບໍ່? ແມ່ນ 29. 29. 30 ເຮົາມາແລ້ວ 30 ເຮົາມາແລ້ວເນາະ ຂອງ 29 ປີກໍເຕັມຄືນນີ້. ໂອ້ ພໍດີເລີຍເນາະ ມື້ຄືນນີ້ວັນເກີດເດ້ຫັ້ນນະ. ມື້ຄືນນີ້ນະວັນເກີດ. ໂອ້ 29 ປີທຸກຄົນ ລູກສອງລະ. ເອົາ ໂຫ ແຕ່ນ້ອຍຢູ່ເນາະ ວ່າລູກກໍ 10 ປີລະ ລູກ 11 ປີ ພາເດັກ ພານອນ ພາລູກນອນຢູ່ນາ 10 ປີແລ້ວ ລູກຈົນໄດ້ເກີດມາໃຫຍ່ສ່ຳນີ້ແລ້ວ ເພິ່ນກະຍາກນຳເດັກນ້ອຍແລ້ວ ເພິ່ນໃຫ້ເຂົ້າ ລູກເຮົາໂຮງຮຽນ. ໂອ້. ເຮົາມາຢູ່ບ້ານແລ້ວກະ ປ້າເວົ້າເຮີມາປຸກຢູ່ນີ້ ໄປເຂົ້າໂຮງຮຽນຊື່ ເຮົາຢູ່ບ້ານໃຫຍ່ນີ້. ປ.5 ຫ້ອງໝໍຢູ່ຂ້າງນີ້ເນາະ ມັນຍ່າງໄກເຕີບພີ້ ເກືອບຫຼັກນະ ຂຶ້ນຈາກນີ້. ມີຊາວບ້ານເພິ່ນຊ່ອຍລົດຖີບຄັນໜຶ່ງ ເຮືອນລູກຊາຍທຸກຄົນເລີຍ ໄທຕົ້ນເຜິ້ງ ໄທຕົ້ນເຜິ້ງ. ເພາະວ່າຄັນເຍາະນອນຢູ່ເຮືອນເລີຍໆ ກໍບໍ່ໄດ້ ມັນມີນ້ຳໃຊ້ເດ້. ອັນນີ້ກໍເຮົາມາມື້ວັນທີນະ ກໍເລີຍຢູ່ເລີຍ ຍັງລະໄດ້ອອກໄປຢູ່ນາອີກ ຢູ່ນາຄັນມັນມີນ້ຳພາຍ. ໃຊ້ນ້ຳພາຍຢູ່ນາເນາະ. ເຮືອນຄັນມັນມີ ເຮົາມາກັບໄປນາ ເຮົາມາຍາກນ້ຳໃຊ້ ແຕ່ວ່າກົງກັນຂ້າມພີ່ນ້ອງເອີຍ ກັບລູກເຕົ້າເຂົາເຂົ້າໂຮງຮຽນ ຍັງນ້ອຍຢູ່ ຊິປະຜູ້ພັດ ແມ່ຊິນອນຜູ້ພັດຍະລູກ ກໍເລີຍເຂົ້າມາຂໍປຸກດິນ ຢູ່ດິນເຂົາເຈົ້ານີ້ ດິນປ່າເພິ່ນນະ ກໍເລີຍ ດິນປ່າໂພ ດິນປ່າໂພ ເຂົາ ຂົ້າມາເນາະ ປຸກເຮືອນຢູ່ນີ້ແຫຼະ ອາໄສລູກໄປໂຮງຮຽນ ພໍ່ແມ່ທ່ຽວເອົາ ທ່ຽວຢູ່ນາ ມີສວນມັນສວນເຜືອກບໍ່? ມີ ມີ ຢູ່ນາເພິ່ນກໍມີສວນມັນທຸກຄົນເລີຍ ກວ້າງເນາະ ກວ້າງບໍ່? ກະບໍ່ໄດ້ກວ້າງປານໃດ ມີຮອດດອນເຮັກຕາ. ອ່ະ ກໍຊິຖ່າຍໃຫ້ເບິ່ງປະມານນີ້ ພໍ່ແມ່ພີ່ນ້ອງເອີຍ ເຮືອນຊານບ້ານຊ່ອງທີ່ເຫັນນີ້ລະ ນ້ອງກໍຍັງບໍ່ໄດ້ເຄີຍເຂົ້າມາ ເຂົ້າມາເບິ່ງກໍແມ່ນຄວາມຈິງ ເຂົ້າກິນກໍຍັງບໍ່ມີ ເພິ່ນວ່າ ໂອ້ໂຫ ເພິ່ນໄປຮັບຈ້າງ ຊ່ວງນີ້ເຮັດເບີດທຸລະກິດ ເຂົາເຈົ້າເຮັດເບີດຢູ່ບ້ານເຮົາ ເຂົາຈ້າງເຮັດໄປດຽວນີ້. ອັນແບບໄປຮັບຈ້າງນີ້ບໍ່? ແມ່ນ. ບາງມື້ກໍເຂົາກໍຈ້າງໄປຖາງໄຮ່ ໄປຕັດບັກໄຮ່ ຕັດໄມ້ ຖອນໄມ້. ໂອ້ ເຂົາຈ້າງເປັນມື້. ເຮັດລະດູເຮັດເນາະ ນາເດ້ຊະ ໄຮ່ນາເດີຈ້າ. ນາກໍມີຢູ່ຄັບ ມັນແບບມັນບໍ່ຫຼາຍ. ໄດ້ເຂົ້າຈັກກະສອບ? ໄດ້ ປີນີ້ນະໄດ້ 18. 18 ສອບ ຫານໃຫ້ສີ່ຄົນ. 18 ສອບກໍແບບປີກ່ອນນະກໍມີກິນໄດ້ຊະ ກໍຢືມເຂົາແບບໄດ້ມາແລ້ວກໍໃຊ້ເຂົາ. ແຕ່ປີນີ້ນະຍັງບໍ່ທັນລະຢືມເຍີະ ເຍີະຮັບຈ້າງເອົາກ່ອນ. ມັນຮອດຍາມນາກໍແບບເຮົາໄປດຳນາແລ້ວເຂົາກໍເອົາເຂົ້າເຮີ. ຄັນເຂົາເສຍຫຍ້າກໍບໍ່ໄດ້ເອົາເງິນ ມີແຕ່ເອົາເຂົ້າ ຄັນ ສ່ວນຫຼາຍເອົາເຂົ້າເນາະ. ຮັບຈ້າງກິນໄປມື້ຕໍ່ມື້ໄດ້ ຄັນເປັນແນວນີ້ແຫຼະເນາະ. ເອົາ ສວນມັນກໍມີທຸກຄົນ ເພິ່ນກໍຖືວ່າເຮັດເຕັມທີ່ແລ້ວເນາະ. ສວນມັນກໍໝົດພື້ນແຫຼະ ເຮັດຊ່ຳນັ້ນນະ. ເພິ່ນນ້ອມຈຳເຮັດແຕ່ສວນມັນຢູ່ນາ ເຮົາມາທ່ຽວໄປທ່ຽວມາຊ່ວງນີ້ນະ ຍະນຳລູກເຕົ້າເຂົ້າໂຮງຮຽນ ລູກສອງ ຜູ້ໜຶ່ງເປັນສີ່ຄົນ. ປີນີ້ໄດ້ເຂົ້າ 18 ກະສອບ ນາເພິ່ນກະ ແຕ່ເອົາໄປໃຊ້ໜີ້ເຂົາແດ່ ຮັບເຂົ້າກິນຫວາ. ເອົາ ນີ້ເລີຍກໍພິຈາລະນານຳກັນ ພີ່ນ້ອງເອີຍ. ດຽວນ້ຳໃນເພິ່ນກະປະມານນີ້ ຕໍ່ນີ້ ຕໍ່ນ້ຳມາແຕ່ເຮືອນເຂົາພຸ້ນບໍ່? ຕໍ່ມາແຕ່ເຂົາພຸ້ນ. ຕໍ່ນ້ຳມາແຕ່ເຮືອນເຂົາພຸ້ນ ເພາະວ່ານ້ຳສ້າງນີ້ແຫຼະ. ບໍ່ ນ້ຳສ້າງແຕ່ເກົ່າກໍໃຊ້ຢູ່ນີ້ ແຕ່ແບບມັນແຫ້ງແລ້ວ. ຍາມຝົນນະໃຊ້ນີ້ບໍ່? ບໍ່ ມັນຮອດເດືອນ 3 ນ້ຳສ້າງນີ້ນະ ມັນກະຫາກະແຫ້ງນີ້ດອກ. ເຈົ້າໃຊ້ນ້ຳສ້າງນີ້ເນາະ. ຄັນຖ້າຟາດລົງໄປອີກກໍອາດຈະອອກອີກ. ນີ້ສວນຜັກເຈົ້າບໍ່ນີ້ນະ? ສວນຜັກຂ້ອຍໝົດນ້ຳຫົດແລ້ວ ເຂົາຫົດເຮີ. ໝົດນ້ຳລະ. ໂອ້ ໝາກກິດກໍງາມເລີຍເນາະ ປູກຢູ່ໝາກກິດກໍ ແຕ່ວ່ານ້ຳເພິ່ນມີກຸ້ມທຸກຄົນ ປະໃຫ້ຊາວບ້ານລະ. ເຂົາເຈົ້າຫົດເອົາຕໍ່ແລ້ວນະ ສວນໝາກຮອກ ສວນໝາກຫຸ່ງກໍມີ. ແຕ່ວ່າເພິ່ນແຕ່ເກົ່າເພິ່ນໃຊ້ນ້ຳຢູ່ນີ້ນີ້. ນ້ຳ ມີນ້ຳເລີຍ. ໃຊ້ນ້ຳແຕ່ອັນສະເພາະຍາມຝົນຫາເດືອນ 3 ໃຊ້ນ້ຳຫົດຜັກຢູ່ນີ້ນະ. ແຕ່ວ່າລະດູການນີ້ນ້ຳສ້າງແຫ້ງລະ ປະເຂົາເຈົ້າສືບຕໍ່ນີ້ ຫົດເອົາ. ປະມານນີ້ລະ ພໍ່ແມ່ພີ່ນ້ອງເອີຍ. ເຮືອນຊານບ້ານຊ່ອງ ແມ່ແກ້ວ ຊື່ເພິ່ນນະ ເອື້ອຍແກ້ວ. ມາ ມາ ເອົາ ດຽວເມືອປະເດີ ມື້ນີ້ເດີ. ຂອບໃຈ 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 ຂ້າມາຖ່າຍເອົາ. ເພິ່ນມາຖ່າຍແຕ່ດົນ ຫຼາຍຄົນກໍເວົ້າຢູ່ ທຸກຄົນ ເພິ່ນຫາກໍມາເຫັນນະ ໄດ້ຍິນແຕ່ຂ່າວ ຢ້ານວ່າບໍ່ແມ່ນຄວາມຈິງບຸ. ໄປ ຄຳສອນ. ໄປທາງໃດລະບັດນີ້? ອອກໄປ ໄປຫາເລາະທາງເດີ. ໂອ້ ມະມ່ວງເປັນຫຼາຍເນາະປີນີ້. ຄິດວ່າເຮືອນຫຼັງນີ້ແຫຼະເນາະ ເຮືອນເພິ່ນນີ້. ໂອ້ ເຮືອນເພິ່ນຢູ່ນອກພີ້ນະທຸກຄົນ. ອໍ ໂຕ ສະບາຍດີແມ່ນ້ອງແຕນ ພີ້ເລີນີ້. ສະບາຍດີ. ອຸ້ມລູກອີກແລ້ວນີ້. ອຸ້ມທ້ອງອີກລະ. ອຸ້ມທ້ອງອີກລະ. ອຸ້ມລູກໄປລູກ. ໄດ້ຈັກຄົນແລ້ວກໍດອນີ້? ຫົກ ເຈັດ. ໂອ້ ເຈັດຜູ້ຢູ່ທ້ອງ. ເພິ່ນເອົາຫຼາຍກໍດອ. ໂຍ ເລີກຊະ ມັນຈະໄດ້ຫຼາຍຫາ ເລີກເຂົາເກີດນຳ ຈຳເປັນໄດ້ເອົາລະ. ພໍປ້ອງກັນແລ້ວ ຈະມີເຖີ ປ້ອງກັນໃຫ້ເລີກຊະ ມັນຂໍ້ຜິດພາດ. ບໍ່ຢູ່ ບໍ່ຢູ່ ໂຄດເລີຍເນາະ. ຂະໜາດປ້ອງກັນຍັງບໍ່ຢູ່ ແລ້ວຈະຊ່ຳເລີກ ຄວາມແຮງຂອງມັນ. ໄດ້ຫົກຄົນແລ້ວລູກເຈົ້ານະ. ຫົກ ຫົກແລ້ວ ຜູ້ທີເຈັດຢູ່ທ້ອງ. ພີ່ສາວໄປຢູ່ຊິເລີຍດຽວນີ້? ພີ່ສາວຢູ່ວຽງຈັນ. ໄປຫາເງິນຢູ່ໄທ ຢູ່ວຽງລະ. ໂອ້ ເປັນພໍ່ໄປເຫັນເນາະ. ເປັນຈັ່ງໃດດຽວນີ້? ຢູ່ດີມີແຮງຄືເກົ່າ. ຢູ່ດີມີແຮງຄືເກົ່າ. ໃຊ່ດອກ ໄປຫາຄລິບມາເລີຍເນາະ ດຽວນີ້ເນາະ ເພິ່ນ ໄປຫາຄລິບ ເວລາໄປກໍຄືວ່າໄລຍະທ້ອງ ຍະທ້ອງແລ້ວມື້ນີ້ເນາະ. ຄືໄດ້ແຕ່ເກົ່າໄດ໋ເນາະ. ແຕ່ເກົ່າ ໄປກໍມີຄືເກົ່າແຫຼະ ເຂົາກໍລຸຍໆແຫຼະ. ເປັນລະ ໄດ້ນ້ອງໃໝ່ນະ ຜູ້ຊາຍບໍ່ເດ້ເນາະ ມື້ນີ້ເນາະ. ຈັກ ຜູ້ຍິງຈັກຄົນລະ? ແມ່ຍິງສອງ ຍິງສອງ ຊາຍສີ່. ປໍໂຕ ຊາຍສີ່ໂລດ. ວ່າຢ່າເອົາໂລໜຶ່ງ ມີເອົາເຄິ່ງໂລ ເອົາໂລໜຶ່ງໂລດບັດນີ້. ເອົາເພີ້ຂ້ອຍ ພໍດີລະ ຂ້ອຍບໍ່ໄດ້ແມ່. ເອົາໄປກ່ອນບັດນີ້. ໄປທາງເລີຍ. ເອົາ ທຸກຄົນ ພໍດີມາແລ້ວບັດນີ້. ດຽວບ່າວທອງຊິໄປເຮັດວຽກກ່ອນມື້ນີ້. ມື້ນີ້ບ່າວທອງຄາວຽກແດ່ທຸກຄົນ ກໍເລີຍບໍ່ໄດ້ຖ່າຍຫຍັງຍາວຫຼາຍນະ. ໃດໆກໍເພິ່ນກໍໜ້າສົງສານຢູ່ທຸກຄົນເດ້. ຄິດວ່າເຂົາເວົ້າຫຼິ້ນນະ ຂ້ອຍໄປເບິ່ງແລ້ວແມ່ນຄວາມຈິງຢູ່ທຸກຄົນເດ້. ເຂົ້ານ້ຳຈຳປາເພິ່ນກໍໄດ້ຊື້ ຫາຊື້ກິນນະ ເພາະເຮັດນາກໍນາບໍ່ຫຼາຍທຸກຄົນ. ສວນມັນຕົ້ນກໍມີຢູ່ ແຕ່ວ່າມັນກໍພໍແຕ່ໄດ້ຖູໄຖ ແຕ່ລ້ຽງລູກສອງຄົນທຸກຄົນ. ເພິ່ນກໍ ແຕ່ຈັ່ງໃດກໍ ບ່າວທອງກໍບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງ ມີແຕ່ຖ່າຍໃຫ້ເບິ່ງສ່ຳນີ້ແຫຼະ. ດຽວຈັ່ງໃດກໍຄລິບວິດີໂອໜ້າ ຈັ່ງໃດກໍບ່າວທອງຊິອັບເດດໃຫ້ເບິ່ງຕື່ມອີກ. ກໍຂໍຂອບຄຸນຂອບຄຸນທາງພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ຮັບຊົມ. ຖ້າຜູ້ໃດທີ່ຢາກຊ່ອຍເພິ່ນກໍຊ່ອຍໄດ້ເດີ ພໍ່ແມ່ພີ່ນ້ອງ. ເອົາ ສະບາຍດີ.